ວິທີຖອນຫຼຽນອອກຈາກ BX Trade ພາຍນອກ ແລະ ຂາຍຫຼຽນຢູ່ໃນ Binance ດ້ວຍຕົນເອງ. ມາເບິ່ງຄລິບນີ້ນຳກັນທຸກຄົນ. ເຂົ້າໄປທີ່ກະເປົາເນາະ ແລະ ມັນຈະມີຟັງຊັນເນາະ ເຕີມເງິນ, ຖອນເງິນ ແລະ ຍົກຍ້າຍເນາະ ໂອນຍ້າຍ. ເຮົາໄປກົດບ່ອນຖອນເງິນຫັ້ນເລີຍທຸກຄົນເນາະ. ມັນຈະມີເຄືອຂ່າຍພາຍໃນ ແລະກະເຄືອຂ່າຍຄຣິບໂຕ ໃຫ້ເຮົາຍ້າຍໄປໃສ່ເຄືອຂ່າຍຄຣິບໂຕເນາະ. ຫຼັງຈາກໜ້າຕ່າງນີ້ເນາະ ໃຫ້ເຮົາເຂົ້າໄປທີ່ Binance ເນາະ ເຂົ້າໄປ ເຂົ້າລອກເອົາທີ່ຢູ່ເນາະ ກະເປົາຂອງເຮົາເນາະ ເລກກະເປົາຂອງເຮົາເນາະ. ເຂົ້າມາແລ້ວທຸກຄົນເນາະ ໃຫ້ທຸກຄົນໄປກົດບ່ອນວ່າຊັບສິນເນາະ ບ່ອນຂວາມືຫັ້ນເລີຍເນາະ. ຫຼັງຈາກນັ້ນເນາະ ເຫັນບໍ່ ມັນຈະມີບ່ອນຝາກ ບ່ອນຖອນ ບ່ອນການໂອນເນາະ ໃຫ້ເຮົາໄປກົດບ່ອນຝາກຫັ້ນເນາະທຸກຄົນເນາະ. ໂອເຄ ຫຼັງຈາກກົດມາ ເຫັນບໍ່ ມັນຈະມີເນາະ ເລືອກຫຼຽນເລີຍ ຄືເຮົາຢາກໂອນຍ້າຍເນາະ USDT ມາ ເຮົາກໍເລືອກ USDT ເນາະ. ຕົວນີ້ເນາະ ເຄືອຂ່າຍເນາະ ຫ້າມຜິດເດັດຂາດທຸກຄົນເນາະ ເລືອກເຄືອຂ່າຍເນາະ BNB Smart Chain ເນາະ BEP20 ທຸກຄົນເນາະ. ໂອເຄ ຕົວນີ້ໃຫ້ເຮົາມາສະແກນ ຫຼືວ່າຄັດລອກເອົາກໍໄດ້ເນາະ ແຕ່ຂ້ອຍນີ້ຈະຄັດລອກເອົາເນາະ ທີ່ຢູ່ເງິນຝາກຕົວນີ້ເດີທຸກຄົນເດີເນາະ. ຫຼັງຈາກນັ້ນໃຫ້ເຮົາມາວາງໃສ່ທີ່ຢູ່ ເຫັນບໍ່ເນາະ ກອກຂໍ້ມູນທີ່ຢູ່ເນາະ. ໂອເຄ ເຮົາມາວາງໃສ່ປຶບເນາະ ແລະ ມາໃສ່ຈຳນວນເງິນທີ່ເຮົາຈະຖອນເນາະ ຂັ້ນຕ່ຳແມ່ນໜຶ່ງຫຼຽນເນາະ. ແຕ່ວ່າຂ້ອຍຈະຖອນໄປ 22 ຫຼຽນເດີເນາະ ຖອນໄປ 22 ຫຼຽນເລີຍ. ແນ່ນອນມັນຈະເສຍຄ່າທຳນຽມໜຶ່ງຫຼຽນເດີ ເຮົາຖອນອອກເດີ ເສຍຄ່າທຳນຽມເນາະ. ຫຼັງຈາກທີ່ກົດຖອນມາ ເຮົາກໍມາໃສ່ລະຫັດຜ່ານທຸລະກຳເນາະ ໃສ່ລະຫັດ 2FA ຂອງເຮົາເນາະ. ລະຫັດຜ່ານທຸລະກຳກໍເປັນລະຫັດຫົກຕົວເລກຕົວນັ້ນທຸກຄົນເນາະ ເຮົາກໍຕ້ອງໄດ້ຈື່ ແລ້ວກໍຕ້ອງໄດ້ໃສ່ເນາະ. ແນ່ນອນເນາະ ຂໍ້ເສຍກໍຄືເຮົາຕ້ອງເສຍຄ່າທຳນຽມນີ້ແຫຼະ ບໍ່ວ່າເຮົາຈະຖອນອອກໄປເທົ່າໃດເນາະ ເຮົາຈະເສຍໜຶ່ງຫຼຽນ ໜຶ່ງຫຼຽນຕະຫຼອດທຸກຄົນເນາະ. ໂອເຄ ເອົາລະຫັດ 2FA ມາວາງໃສ່ເນາະ. ໂອເຄ ຫຼັງຈາກນັ້ນເຮົາກໍກົດຢືນຢັນເລີຍທຸກຄົນເນາະ ປຶ້ງ. ຫຼັງຈາກນັ້ນກໍລໍດຳເນີນການທຸກຄົນເນາະ ມັນຕ້ອງອາໄສໄລຍະເວລາເນາະ ຕ້ອງໄດ້ຖ້າເຫິງແດ່ເນາະ ຢູ່ໃນຂັ້ນຕອນນີ້ທຸກຄົນເນາະ ບາງເທື່ອກໍ 5 ນາທີ 10 ນາທີເນາະ. ໂອເຄ ມາ ເຮົາຕ້ອງໄດ້ລໍຖ້າເນາະ ເຮັດຫຍັງບໍ່ໄດ້ເນາະ. ໂອເຄ ຫຼັງຈາກເຮົາເຂົ້າມາ ໂອເຄ ເຫັນວ່າມັນສຳເລັດແບບນີ້ແລ້ວເນາະ ໃຫ້ເຮົາເຂົ້າໄປທີ່ Binance ທຸກຄົນເນາະ. ເຂົ້າໄປທີ່ Binance ແລ້ວເນາະ ໂອເຄ ກົດໄປທີ່ຊັບສິນທຸກຄົນເນາະ. ມັນຈະມີ ເຫັນບໍ່ USDT ເນາະ 22 ຫຼຽນທີ່ເຮົາຖອນມາຫັ້ນທຸກຄົນເນາະ. ເອົາ ຫຼັງຈາກນັ້ນທຸກຄົນເນາະ ເຮົາຈະໄປທຳການຂາຍເນາະ ທຳການຂາຍ USDT ເນາະ. ເຂົ້າມາທີ່ໜ້າແລກເລີຍເນາະ ແລະ ກົດໄປທີ່ແຈຊ້າຍມືເນາະ ບ່ອນໂປຣໄຟລ໌ທຸກຄົນເນາະ ແລະ ມັນຈະມີບ່ອນທີ່ວ່າ P2P ທຸກຄົນເນາະ ໃຫ້ເຮົາກົດໄປເນາະ. ຄ້າຍໆກັບການຊື້ເລີຍເນາະ ແລະ ມີຟັງຊັນ ເຫັນບໍ່ ມັນຈະມີບ່ອນຊື້ ແລ້ວກໍບ່ອນຂາຍເນາະ ໃຫ້ເຮົາກົດໄປບ່ອນຂາຍຫັ້ນເນາະ. ແລະ ບັດນີ້ເນາະ ແຕ່ລະຮ້ານເນາະ ມັນກໍແຕກຕ່າງກັນໄປເນາະ. ສຳຄັນຫຼາຍ ໃຫ້ເບິ່ງຮ້ານໃດທີ່ມີທຸລະກຳຫຼາຍເນາະ ຮອດຫຼັກພັນຂຶ້ນໄປ ແລະ ຮ້ານໃດທີ່ມີຂີດຈຳກັດເນາະ ຄື 22 ຫຼຽນນີ້ຄ່ອນຂ້າງທີ່ຈະໜ້ອຍເນາະ ເຮົາຕ້ອງມາເລືອກເນາະ ຮ້ານໃດທີ່ຮັບຊື້ຂັ້ນຕ່ຳເນາະ. ໂອເຄ ຂ້ອຍຈະມາຊື້ຮ້ານນີ້ເລີຍເນາະ. ຮ້ານນີ້ກະປະຫວັດທຸລະກຳຫຼາຍ ແລ້ວກະເລດຖືກເນາະ ຂີດຈຳກັດຕ່ຳທຸກຄົນເນາະ. ແນ່ນອນເນາະ ເວລາເຮົາມາຂາຍກະເລດມັນກະຕ່າງກັນ ເຫັນບໍ່ທຸກຄົນເນາະ. ມັນຈະມີຈຳນວນທີ່ວ່າເປັນເງິນກີບ ແລ້ວກໍ USDT ເນາະ ແຕ່ວ່າເຮົາເລືອກທີ່ຈະຂາຍເປັນ USDT ເນາະ. ຫຼັງຈາກນັ້ນກະປັດເລີຍເນາະ ເພື່ອວາງຄຳສັ່ງເນາະ. ຕົວນີ້ທຸກຄົນເນາະ ພໍດີເຮົາຖອນມາມື້ກີ້ນີ້ເນາະ ຫຼຽນມັນໄປຢູ່ທີ່ກະເປົາເນາະ ບັນຊີສະປອດເນາະ. ຖ້າວ່າເປັນໄປໄດ້ໃຫ້ເຮົາໂຍກຍ້າຍໄປເງິນທຶນເນາະ ເງິນທຶນຕົວນັ້ນ ແຕ່ວ່າເຮົາກົດເຂົາວ່າຄອຍຮັບຮູ້ເລີຍເນາະ ຕົວນີ້ກະຖືວ່າບໍ່ມີບັນຫາ ຄອຍຮັບຮູ້ເນາະ. ໂອເຄ ຫຼັງຈາກນັ້ນກະຈະໄດ້ເລີຍທຸກຄົນເນາະ. ຫຼັງຈາກນັ້ນແມ່ນທຳການລໍຖ້າເນາະ ລໍຖ້າໃຫ້ທາງຮ້ານຂອງເຂົາເຈົ້ານີ້ເນາະ ໂອນເງິນມາເນາະ ເຮົາໄປສົນທະນາເນາະ ສົນທະນາກັບເຂົາເຈົ້າເນາະ ແລະ ພິມວ່າ ສ່ວນຫຼາຍຂ້ອຍຈະພິມວ່າ ພ້ອມບໍ່ເນາະ ພ້ອມບໍ່ເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາກໍຕ້ອງໄດ້ສົນທະນາກັບເຂົາເນາະ ວ່າເຂົາອອນຢູ່ບໍ່ ຕອນນີ້ເຂົາພ້ອມໃຊ້ງານບໍ່ເນາະ ຫຼືວ່າເຂົາຄາວຽກຢູ່ເນາະ. ຫຼັງຈາກທີ່ເຂົາຕອບມາເນາະ ເຮົາກະເຂົ້າໄປເບິ່ງທຸກຄົນເນາະ. ກໍສົນທະນາມາແລ້ວເນາະ Hi ສະບາຍດີ ໂອເຄ ກະລໍຖ້າທຸກຄົນເນາະ ດຽວຈັກໜ້ອຍເນາະ ດຽວຈັກໜ້ອຍເຂົາເຈົ້າຈະໂອນເງິນມາໃຫ້ເຮົາເນາະ. ຖ້າວ່າເຂົາບໍ່ໂອນເງິນມາໃຫ້ເຮົາ ເຮົາກໍບໍ່ປ່ອຍຫຼຽນໃຫ້ເຂົາເຈົ້າເນາະ. ກໍລະນີແບບນີ້ທຸກຄົນເນາະ. ໂອເຄ ເຫັນເງິນແຈ້ງເຕືອນເຂົ້າແລ້ວເນາະທຸກຄົນເນາະ. ເຫັນເງິນໂອນເຂົ້າແລ້ວເນາະ ຈາກນັ້ນເຮົາເຂົ້າມາເບິ່ງເນາະ. ໂອເຄ ເປັນບັນຊີນີ້ເລີຍທຸກຄົນເນາະ. ຫຼັງຈາກທີ່ເຮົາໄດ້ຮັບເງິນໂອນແລ້ວທຸກຄົນເນາະ ເຮົາກົດເຊັກເບິ່ງ ບັນຊີອີ່ຫຍັງມັນຕົງກັນຄັກແນ່ເນາະ ເຮົາກໍມາທຳການປ່ອຍຫຼຽນໃຫ້ເຂົາເຈົ້າເນາະ. ໂອເຄ ເຫັນບໍ່ທຸກຄົນເນາະ ໄດ້ຮັບການຈ່າຍຊຳລະແລ້ວເນາະ ໃຫ້ເຮົາກົດໄປເນາະ. ເຫັນບໍ່ ມັນຈະມີເນາະ ໂຕທີ່ວ່າເຮົາໄດ້ຮັບແລ້ວກໍບໍ່ໄດ້ຮັບເນາະ ໃຫ້ເຮົາມາກົດໃສ່ເນາະ. ຂ້ອຍໄດ້ຢືນຢັນວ່າຈ່າຍສຳເລັດແລ້ວເນາະ. ແລ້ວກໍອ່ານເບິ່ງໂຕນີ້ທຸກຄົນເນາະ ລາຍລະອຽດເນາະ ກົດຢືນຢັນການປ່ອຍເລີຍເນາະ. ຮອດໜ້າຕ່າງນີ້ກໍຄືເກົ່າເນາະ ໃສ່ລະຫັດເນາະ. ຖ້າວ່າໃຜທີ່ບໍ່ມີທຳການສະແກນໜ້າຈໍກໍໃສ່ລະຫັດ 2FA ເນາະ. ໂອເຄ ກໍຖືວ່າສຳເລັດທຸກຄົນເນາະ. ກໍມາຄອມເມັນເນາະ ອອກຄວາມຄິດເຫັນຕິຊົມເນາະ ທາງບວກທຸກຄົນເນາະ. ໂອເຄ ຫຼັງຈາກນັ້ນກໍຖືວ່າສຳເລັດໄປເປັນທີ່ຮຽບຮ້ອຍເນາະ ໃນການຂາຍທຸກຄົນເນາະ. ໃນການຂາຍຖືວ່າສຳເລັດໄປແລ້ວເນາະ. ກໍຖືວ່າບໍ່ມີຫຍັງຫຼາຍເລີຍເນາະ ສຳລັບການຂາຍຫຼຽນຢູ່ໃນ Binance ເນາະ ປະມານນີ້ເນາະ ສຳລັບການຖອນອອກມາຈາກ BX Trade ທຸກຄົນເນາະ. ໂອເຄ ສຳລັບຄລິບນີ້ກໍຂອບໃຈທຸກຄົນທີ່ວ່າໄດ້ຮັບຊົມເນາະ.